ຕອນນີ້ເຮົາກໍມາຢູ່ບ້ານດົງ ເອີຍ ບໍ່ແມ່ນ ບ້ານຂະຈຸເນາະພີ່ນ້ອງ ມາເບິ່ງບຸນບັ້ງໄຟບ້ານຂະຈຸ ຄົນກໍຫຼາຍຢູ່ພີ່ນ້ອງເອີຍ ເພາະວ່າເປັນບ້ານບໍ່ໃຫຍ່ປານໃດ. ອັນນີ້ບັນຍາກາດແຄມທົ່ງນາເນາະ ອັນນີ້ນ້ອງຊາຍເນາະ ນີ້ຫ້າງໄຟຢູ່ໃກ້ໆກັບຫ້າງເນາະທຸກຄົນ. ອັນນີ້ເປັນທີມງານມາລວມຕົວກັນເນາະ. ເປັນຈັ່ງໃດກໍໄປຕິດຕາມຮັບຊົມນຳກັນພີ່ນ້ອງ. ຝາກກົດຕິດຕາມ ກົດໄລ ກົດແຊໃຫ້ບ່າວຫົງແດ່. ໄຟບ້ານຂະຈຸເນາະ ບັ້ງໄຟບ້ານຂະຈຸ. ອັນນີ້ເຂົາເຈົ້າກຳລັງແຫ່ມິງເນາະ. ເຂົາເຈົ້າກໍຫວ່ານຂະໜົມເລີຍເນາະ. ໂອ້ ເປັນການໂພຍເຂົ້າເນາະ. ໃຫ້ບ່າວວຽງຈັບງູນຫີນ ບ່າວວຽງຈັບງູນຫີນຫວ່ານແດ່ ວຽງຈັບງູນຫີນຫວ່ານ. ນີ້ເປັນວັດ ວັດບ້ານຂະຈຸເນາະ. ຫວ່ານເຂົ້າຫວ່ານເງິນເດ້ຮະ. ໂອ້ ຍາດກັນແລ້ວ. ເອົາແລ້ວແລ້ວບໍ່ນີ້? ໂອ້ ແລ້ວພໍດີເລີຍ ເຮົາມາຈອດເລີຍ. ດຽວຍ່າງໄປເບິ່ງທາງບ່ອນເພິ່ນຕີກອງເນາະ. ວ້າ ບໍ່ມີ. ຕຸມ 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 ເອີ ດີຕຸມ. ເອີ ເຕັ້ນແລ້ວພຸ້ນ ເສັດ ເອີ. ມີຜູ້ເປົ່າເນາະ ຂ້າງໃນເນາະ. ບໍ່ມ່ວນ ຫຼາຍໆ ຮະ ນີ້ ນັ້ນລະ. ປະເພນີ ປະເພນີ. ໄປ ແລ້ວເຮົາກໍໄປຮ້ານຂາຍເຄື່ອງ ອ້ອມມາທາງວັດເນາະ. ນີ້ແມ່ນບ່ອນຮ້ານຂາຍເຄື່ອງເນາະ. ໂອ້ໂຫ ປາຂຶ້ນນີ້ເນຍ. ໂອ້ ແລ່ນເກັບແລ້ວພຸ້ນ ແລ່ນເກັບແລ້ວພຸ້ນ ພຸ້ນ ພຸ້ນ ແລ່ນເກັບແລ້ວ ແລ່ນເກັບແລ້ວພຸ້ນ ນັ້ນໆ ແລ່ນເກັບອີ່ຫຼີພຸ້ນ. ອໍ ພຸ້ນ ພຸ້ນ ພຸ້ນ. ເອົາ ອັນນີ້ບັນຍາກາດເນາະ ອ້ອມຫາງບັ້ງໄຟເນາະ ອັນນີ້ບັນຍາກາດເນາະ ອ້ອມຫາງບັ້ງໄຟເດ້ນີ້. ທີມງານບ້ານເມືອງນາວກໍມາພຸ້ນ ລົດຈັກຫຼາຍໆ ແນ່ນອນ. ເລີ່ມກຳລັງຊິລົງມາຈູດເນາະ. ອັນນີ້ທີມງານບ້ານໝາກນາວເນາະ ອັນນີ້ເນາະ ອັນນີ້ທີມງານບ້ານໝາກນາວ ເສຍສຳພາດເນາະນີ້ເນາະ ທີມງານເສຍສຳພາດ ແຕ່ບັ້ງໄຟຕົວນີ້ກໍໄປ ແຕ່ຄົນບັ້ງໄຟບໍ່ ແນວໃດກໍຢາກກິນເບຍຊະກ່ອນ. ເອີ ເອົາ ກິນ ຍົກ. ບັ້ງໄຟບໍ່ມີເນາະ ມີແຕ່ຄົນ. ອໍ ຕອນນີ້ຊ່າງບັ້ງໄຟເພິ່ນກຳລັງພັດເນາະ. ນີ້ບັ້ງໄຟເພິ່ນກຳລັງເອົາລົງມາພັດ ໃກ້ຊິຈູດແລ້ວເນາະ. ກ່ອນຊິຈູດເພິ່ນຕ້ອງຖອກນ້ຳລົງກ່ອນເນາະ ເພື່ອເປັນການວ່າມືບໍ່ໃຫ້ມັນແຫ້ງປານໃດເພິ່ນວ່າ. ຖອກນ້ຳລົງແລ້ວກໍພັດ. ເອີ ບັ້ງນັ້ນກໍເປັນບັ້ງໃຫຍ່ແດ່ເນາະ. ພັດຈູດເດີວ່າ. ອັນນີ້ສາອັງກິດເນາະ ອັນນີ້ເນາະ. ອັນນີ້ຜູ້ຊ່ວຍເດ້ ຜູ້ຊ່ວຍເດ້ນີ້ ຜູ້ຊ່ວຍເດ້ນີ້. ເອົາ ທາງນີ້ກໍພັດ ທາງນັ້ນກໍພັດເນາະ. ຕົກລົງວ່າເພິ່ນຊິແຂ່ງກັນບໍ່ ຫຼືວ່າແນວໃດເນາະ? ອັນນີ້ກໍພັດ ອັນນັ້ນກໍພັດ ອັນນັ້ນກໍພັດເນາະ. ກຽມຊິຈູດແລ້ວ ດຽວມາຕິດຕາມຮັບຊົມນຳກັນເນາະ. ເນາະ ຕອນນີ້ເພິ່ນກຳລັງເອົາຂຶ້ນໄປຈູດແລ້ວເນາະ. ເປັນບັ້ງຢາງ ບັ້ງ 3 ກິໂລເນາະ. ໂອ້ ທາງນັ້ນເຕັ້ນຢ່າງໃຫຍ່ເລີຍທາງນັ້ນ. ໂອ້ ທາງໜ້າໂຍກແອວຕະຫຼອດເລີຍ. ກັບມາເບິ່ງຢູ່ຫ້າງບັ້ງໄຟເຮົາຄືເກົ່າເນາະ. ເພິ່ນກຳລັງເອົາຂຶ້ນໄປມັດໄປຈູດເນາະ. ແຕ່ວ່າທາງນັ້ນເຕັ້ນບໍ່ຢຸດເລີຍເນາະ. ເອົາລະເນາະ ເພິ່ນກຳລັງຊິຂຶ້ນຈູດ ເພິ່ນຊິຂຶ້ນຈັບເນາະ. ໂອ້ຍ ຂຶ້ນຄົມຫົວພຸ້ນນະ ບໍ່ໄດ້ທຳມະດາເລີຍ ເຊື່ອໃຈຂະໜາດ. ເອີບ ເອີບ ຂຶ້ນແລ້ວ. ໂອ້ໂຫ ບັ້ງນີ້ຂຶ້ນໄປກ່ຽວຢູ່ເທິງພຸ້ນເນາະ. ສຸດຍອດເລີຍເພິ່ນວ່າ. ກັບມາຫາຊ່າງທິດເພິ່ນຄືເກົ່າເນາະ ກຳລັງພັດ. ອັນນີ້ເປັນໃສ່ຈຳນວນເນາະ. ໂອເຄແລ້ວບໍ່ຮະ? ໂອເຄແລ້ວ ໂອເຄແລ້ວ ບາດນີ້ໄປຈູດເດີບາດນີ້. ຈັບເດີ. ນີ້ ຕອນນີ້ກຳລັງເອົາຂຶ້ນຫ້າງເນາະ. ເອົາໝໍ້ໄຟລາວ ລາວ ອັນນີ້ເປັນທີມງານເສືອສັງຟ້າເນາະ ເພິ່ນກຳລັງເອົາຂຶ້ນຫ້າງຢູ່ ກຳລັງຕົກແຕ່ງເນາະ. ບໍ່ຮູ້ວ່າເພິ່ນຊິຈັບ ຫຼື ເພິ່ນຊິປະໃຫ້ມັນຂຶ້ນເອງເນາະ ບໍ່ຮູ້ຄືກັນແດ່ນີ້ກໍໄດ້. ບໍ່ຮູ້ນຳຊ່າງ ມານຳຊ່າງຊື່ໆ ວ່າເກັບພາບເກັບວິດີໂອໃຫ້ເພິ່ນເນາະ. ເພິ່ນວ່າເພິ່ນຊິຈັບເນາະ. ມາຢູ່ໃກ້ໆ. ນັບເດີ ນັບເດີ ນັບໂລດ ນັບໂລດ ໜຶ່ງ ສອງ ສາມ ໄປ. ໝຸ່ນເຂົ້າເບິດອະ ຈຳກັນໄດ໋. ໂອ້ໂທ້ ຂຶ້ນຄັກຂະໜາດເລີຍ ສຸດຍອດເລີຍ ສົມກັບວ່າທີມງານເສືອສັງຟ້າເນາະ. ໂອ້ ຍັງໄປເຕັກຢູ່ເນາະ ທີ່ມາຂອງຄຳວ່າເສືອສັງຟ້າເນາະ ພີ່ນ້ອງເນາະ. ສຸດຍອດ ສຸດຍອດ.